ະກ່ອນ. ອ້າວ ແມ່ກະໂບຍກໍມາຕອມບາດນີ້. ບັນຍາກາດ ມາພີ່ນ້ອງ ມາກິນເຂົ້ານຳເດມາ. ສຳບາຍດີ ສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເດີ ແລ້ວກໍທັກທາຍສຳບາຍດີພໍ່ແມ່ພີ່ນ້ອງວ່າຢູ່ໃກ້ຢູ່ໄກເນາະ ວ່າແຕ່ຢູ່ໄທ ແລະ ຢູ່ລາວເນາະ ວ່າຊິເປັນພີ່ນ້ອງຢູ່ຕ່າງປະເທດນຳທີ່ຕິດຕາມຮັບຊົມຊ່ອງຂອງແມ່ນ້ອງແຕນຕະຫຼອດມາເນາະ. ແມ່ນ້ອງແຕນກໍຂໍຂອບບຸນຂອບຄຸນຫຼາຍໆເດີພໍ່ແມ່ພີ່ນ້ອງເດີ. ນີ້ ມື້ນີ້ກໍຂ້ອຍກໍຊິໄດ້ພາພີ່ພານ້ອງມາຢູ່ນາຄືເກົ່າພີ່ນ້ອງເອີຍ ຊີວິດປະຈຳວັນເນາະ. ນີ້ ກະມື້ນີ້ກະຂ້ອຍກະຊິໄດ້ ບໍ່ໄດ້ໄປຫາຢູ່ຫາກິນຊິເລີຍຄືເກົ່າເດ້ພີ່ນ້ອງເອີຍ ຢູ່ແຖວໄຮ່ແຖວນານີ້ລະ ເພາະວ່າມີປ້າເພິ່ນອັນເອົາໜໍ່ຫ່າມາໃຫ້ຂ້ອຍນະ ກະຂ້ອຍກະຊິໄດ້ຫາໃບໜໍ່ຫ່ານີ້ລະດຶງພີ່ນ້ອງເອີຍ ເພາະວ່າເພິ່ນເອົາໜໍ່ຫ່າມາແລະບໍ່ຜິດຂ້ອຍພີ່ນ້ອງເອີຍ. ກະຊິໄດ້ຫາປ່ອຍປາພີ່ນ້ອງເອີຍ ເພາະວ່າຊື້ລູກປາມາມື້ເຊົ້ານີ້ເຈັດຖົງນະ ກະຊິໄດ້ຫາປ່ອຍປາເລີຍພີ່ນ້ອງເອີຍ. ເພາະວ່າອາກາດມັນຮ້ອນນະ ຂ້ອຍໄປເຊິ່ງເລີກກໍບໍ່ໄດ້ພີ່ນ້ອງເອີຍ ຍາກ ຍາກອີ່ຫຼີຫຼໍ. ລຸກກະຍາກ ນັ່ງກະຍາກພີ່ນ້ອງເອີຍ ຄືວ່າແລ້ວເນາະ ທ້ອງກະເລີ່ມໃຫຍ່ ແລ້ວກະເລີ່ມຈະຮອດເດືອນຄອດບາດແລ້ວກໍເນາະ. ດຽວຂ້ອຍກໍຊິໄດ້ໄປຫາປ່ອຍປາກ່ອນພີ່ນ້ອງເອີຍ. ກ່ອນໄປກະຂໍຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງທີ່ເຂົ້າມາເປັນກຳລັງໃຈ ກົດໄລກົດແຊໃຫ້ແມ່ນ້ອງແຕນເນາະ. ຜູ້ໃດເຂົ້າມາເບິ່ງໃໝ່ໆກະຢ່າລືມກົດໄລກົດແຊໃຫ້ແມ່ນ້ອງແຕນແດ່ ພໍໄດ້ມີກຳລັງໃຈສູ້ໆຕໍ່ໄປແດ່ພີ່ນ້ອງເອີຍ. ແມ່ນ້ອງແຕນກະຂໍຂອບບຸນຂອບຄຸນຫຼາຍໆ ທີ່ບໍ່ປະບໍ່ຖິ້ມແມ່ນ້ອງແຕນຕະຫຼອດມາເນາະ. ດຽວຊິໄດ້ໄປຫາປ່ອຍປາ ປ່ອຍປາຢ່າລະ ຊິໄດ້ມາຫາໃບນາງໜໍ່ຫ່າພີ່ນ້ອງເອີຍ. ຂ້ອຍກໍຢ່າເວົ້າໃບນາງເລົ່າລະ. ອັນນີ້ມາເງິນເພິ່ນກອງຖ່ານກະຍັງບໍ່ທັນແລ້ວພີ່ນ້ອງເອີຍ ເປັນມື້ທີສອງແລ້ວນະ ເພາະວ່າກອງກະກອງໃຫຍ່ພີ່ນ້ອງເອີຍ ເຕົາໃຫຍ່ນະ ວ່າແລ້ວກະເອົາໄມ້ມາຂາມມາແຕ່ເຮືອນ ມາຈູດຖ່ານພີ່ນ້ອງເອີຍ. ແລ້ວກະໄມ້ເລີຍນ້ອຍເຮົາກະຈີບໃສ່ໃຫ້ມັນແຈບ ເພາະວ່າຢ່າໃຫ້ມັນໄໝ້ນະນະ. ມີແຕ່ທ່ອນເຍີະໆ ມີທັນໝົດຢູ່ໄດ໋ພີ່ນ້ອງເອີຍ ຍັງຫຼາຍຢູ່ ເພາະວ່າໄມ້ນ້ອຍໄມ້ເນັກກະເອົາໃສ່ພີ່ນ້ອງເອີຍ. ອັນຕາມໄດ້ນະ ຂຸດເຕົາ ຄືເຕົາອັນຈອມໂພນນັ້ນລະພີ່ນ້ອງເອີຍ ແຕ່ວ່າບໍ່ເງິນເພິ່ນນະປັ່ນບໍ່ເປັນນະ ມີແຕ່ຫົນຂີ້ແກບມາໃສ່ພີ່ນ້ອງເອີຍ. ຫົນອັນຂີ້ແກບມາໃສ່ ແລ້ວກະຖົມໝົດນີ້ ວ່າຈັກລົດດອກ ປະມານ 10 ປາຍລົດພີ່ນ້ອງເອີຍ. ເຮັດແຈບໆ ຖ້າເຮັດບໍ່ແຈບກໍມັນບໍ່ໄໝ້ວ່າແລ້ວກໍພີ່ນ້ອງເອີຍ ຕ້ອງເອົາໄມ້ນ້ອຍໆມາແຊມຊື່ ແຕ່ໄມ່ໄດ້ຊອຍບໍ່ເງິນນະພີ່ນ້ອງເອີຍ ບໍ່ເງິນເຮັດຜູ້ດຽວ ບໍ່ໝົດເພິ່ນກະ ໂຕເລີທ່ອນໃຫຍ່ກໍຊອຍນະ. ຕອນນີ້ບໍ່ໝົດເພິ່ນກໍໄປໄດ້ໄປນຳໄຮ່ຊອຍເຂົາ. ໄມ້ມະຂາມ ໄມ້ໜັກພີ່ນ້ອງເອີຍ ແບະກະໜັກບໍ່? ຂາມໜັກອັນນີ້ ເອົາມາໃສ່ອີກ ທ່ອນໃຫຍ່ເວັ້ນພຸ້ນບໍ່? ເວັ້ນບາງກາງນະ. ຕັດບໍ່ນະ? ຮະ? ຕັດໃຫ້ມັນສັ້ນບໍ່? ວ້າ ແຕ່ວ່ານ້ອຍກໍມື້ນີ້ກໍຫົນຊອຍອີກລະ ເກັ່ງຂະໜາດເນາະ. ອັນນີ້ຂ້ອຍກໍຊິໄດ້ຫາປ່ອຍປາກ່ອນເດີພີ່ນ້ອງເອີຍ. ລູກປາກະຊື້ມາເຈັດຖົງ ອັນນີ້ເປັນປາແດງພີ່ນ້ອງເອີຍ ປາໃນຄຳຫັ້ນນະ ແລ້ວກະປາກິນຫຍ້າພີ່ນ້ອງເອີຍ. ໂຕນີ້ປາກິນຫຍ້າບໍ່? ປາປະນີ້ນະ ນີ້ ປາປະ ແລ້ວກະປາກິນຫຍ້າພີ່ນ້ອງເອີຍ. ໂຕນີ້ປາກິນຫຍ້າ ເອົາຢ່າງລະສອງຖົງພີ່ນ້ອງເອີຍ. ຄືວ່າລະ ເງິນພໍສ່ຳເລີລະເອົາສ່ຳນັ້ນເນາະ ແລ້ວກະ ຫຶ? ປາແດງ ປາແດງອັນນີ້ນະ. ເພາະວ່າປາກະດຽວນີ້ນະແພງພີ່ນ້ອງເອີຍ ຖົງໜຶ່ງນະ 20,000 ກີບພີ່ນ້ອງເອີຍ. ແຕ່ປີແຕ່ເກົ່າເນາະ ຖົງໜຶ່ງ 15,000 ແຕ່ວ່າອັນຊາວກະໜ້ອຍສ່ຳປີແລ້ວນີ້ພີ່ນ້ອງເອີຍ ລູກປາກະ ເພາະວ່າມີງົບສ່ຳນີ້ ເອົາສ່ຳນີ້ພີ່ນ້ອງເອີຍ. ຫາໜ້າຍັງປ່ອຍອີກ ໄດ້ເງິນອີກກ່ອນ ດຽວເອົາໄປປ່ອຍກ່ອນ ເອົາລົງຂາຍກ່ອນ. ດຽວວ່າລະນ້ອຍຫິ້ວໄປກ່ອນ ປ່ອຍຢູ່ຝາຍພຸ້ນລະ. ທັງຕຶກທັງປ່ອຍນະພີ່ນ້ອງເອີຍ ທັງຕຶກກິນແດ່ ທັງປ່ອຍແດ່. ອ້າວ ຝາຍກະ ນ້ຳກະເລີ່ມແຫ້ງລົງແລ້ວພີ່ນ້ອງເອີຍ ເພາະວ່າມັນແດດນະ ມັນແດດເຫິງພໍກະລະ. ປາເກົ່າກະຈັກຍັງໜ້ອຍຈັກຍັງຫຼາຍພີ່ນ້ອງເອີຍ ເພາະວ່າມື້ວານນີ້ຕຶກກະຍັງໄດ້ຢູ່. ດຽວມື້ນີ້ປ່ອຍໃໝ່ພີ່ນ້ອງເອີຍ. ຕົວນີ້ເປັນປາຊະນາເດ້ພີ່ນ້ອງເອີຍ. ໄປບາດນີ້ ໄດ້ຄຸບກະບໍ່ທັນ ນະ ປ່ອຍແລ້ວກະຍັງຄຸບເອົາຢູ່ບໍ່ລະນ້ອຍນະ. ນີ້ ອັນນີ້ປາປະ. ປ່ອຍກໍໄດ້ຄຸບເອົາຢູ່ ໄດ້ຄຸບແກງເອົາບໍ່? ໄປບາດນີ້ ບຶ້ງເລີຍຈ້ະ. ປ່ອຍເທື່ອໜຶ່ງ. ໄດ້ຄຸບແລ້ວ ໄດ້ແລ້ວ ໄດ້ແລ້ວແມ່ ໄດ້ຄຸບນະ. ດຽວວັນນີ້ຂ້ອຍກໍຊິໄດ້ມາໃບອັນໜໍ່ຫ້າກ່ອນພີ່ນ້ອງເອີຍ. ໜໍ່ຫ້າເຂົາເອົາມາເຮີຂ້ອຍມື້ເຊົ້ານີ້ນະ ນີ້ ໂກນບັກເຍີໜຶ່ງພີ່ນ້ອງເອີຍ ເພາະວ່າເອົາໝາກຂິດແລ່ເອົາ ປີ້ໝາກຂິດໃຫ້ເຂົາແລ່ເອົານະ ເຂົາວ່າເອົາໝາກຂິດມາເຮີພີ່ນ້ອງເອີຍ ໄມ່ໄດ້ຊື້ດອກ. ດຽວຊິໄດ້ໃບກ່ອນ ບໍ່ເງິນເພິ່ນກະກອງຖ່ານຄືເກົ່າ ເພາະວ່າກອງຖ່ານມີທັນແລ້ວພີ່ນ້ອງເອີຍ. ຫຼາຍເຕີບພີ່ນ້ອງເອີຍ. ໃບໜໍ່ຫ້າກ່ອນພີ່ນ້ອງເອີຍ. ໜໍ່ຫ້າ ໜໍ່ຫ້າ. ຮ້ອນ ອາບນ້ຳມັນຍົກລົງແລ້ວພີ່ນ້ອງເອີຍ. ຮ້ອນແຮງຂະໜາດເລີຍ. ໜໍ່ຫ້າກະອ່ອນພີ່ນ້ອງເອີຍ ຝົນຕົກຫ້ຳມັນພີເລີກະໂຈະນະ. ມັນໜໍ່ຂ່າ ໜໍ່ຂ່າ ແລ້ວແຕ່ຜູ້ຈະເອີ້ນ ບ້ານລະນ້ອຍເອີ້ນ. ຮະ ຫັກໄດ້ບໍ່ນີ້? ຫັກ ຫັກລະ. ອາດຈະສຽງລົບກວນແດ່ພີ່ນ້ອງເອີຍ ສຽງກະໂລງໝູນະ ມີເສື້ອກະໂລງພັດຄືວ່າແລ້ວເນາະ ມັນເຮົາດົງເຮົາເລົ່າລະ ຢ້ານຫາມັນບໍ່ເຫັນພີ່ນ້ອງເອີຍ ເລີຍຂຽນກະໂລງໝູກະ. ບໍ່ໄດ້ນະຊົນ. ຫຶ? ບໍ່ໄດ້ນະຊົນ. ບໍ່ໄດ້ນະຊົນ. ໜໍ່ຂ່າໜໍ່ຫ້າກະໄດ້ໃບແລ້ວໄດ໋ພີ່ນ້ອງເອີຍ. ປາດ ໂຕໂກນບັກໃຫຍ່ໜຶ່ງເອີຍ ນັ່ງໃບບັກເຫິງໆໜຶ່ງ. ດຽວຊິໄດ້ເອົາໄປລ້າງເສື້ອໂມ່ອີກກ່ອນພີ່ນ້ອງເອີຍ. ເປີກະເຮີໂງ່ກິນ. ຊິໄດ້ມາລ້າງນ້ຳກ່ອນບັດນີ້ກະ. ຜັດເອົາງົວກິນນ້ຳ ແມ່ກໍຊອບເອົາງົວຫົມນີ້. ໂອ້ຍ ໄວ້ນີ້ມັນຈະໄປຕຶກປາ ຈັ່ງວ່າ ໄດ້ຫຼາຍບໍ່ ຂ້ອຍດີ. ເປັນຕຳຫຼວດໄປໄວ້ໜ້ານີ້ຄັກໆ ໂຕການຢູ່ ຄືຈະຜູ້ເຮີນຜູ້ນ້ອຍນະ ງ່າຍ ຝາກກ່ອນ ນີ້ ຊື້ຊີ້ນກິນແລ້ວມັນບໍ່ໄດ້ເງິນ. ມັນມີເງິນໄປລະ ຄົນໜຽວ ນີ້ກໍໄດ້ເສື້ອໂມຍແລ້ວຮຽບຮ້ອຍພີ່ນ້ອງເອີຍ ພໍດີເຕັມໂມຍນະ ນີ້ ພໍດີເຮົາໜຶ້ງແລ້ວກໍມັນໂຍບພີ່ນ້ອງເອີຍ ດຽວຊິໄດ້ໄປຄ້າງເສື້ອຕໍ່ໄຟກ່ອນນີ້ນະ. ໝໍ້ກໍໄປທະລະຫອນນະ. ດຽວບັດນີ້ຂ້ອຍກໍຊິໄດ້ມາເບິ່ງໂມຍອັນໜຶ້ງຜັກກ່ອນພີ່ນ້ອງເອີຍ ວ່າສຸກຫຼືຍັງນະ. ນີ້ ບໍ່ໄດ້ບໍ່ຕອງປົກພີ່ນ້ອງເອີຍ ດຽວຂ້ອຍກໍຊິໄດ້ມາປົງເລີຍນະ. ໂອ້ ອາກາດຮ້ອນພີ່ນ້ອງເອີຍ ອອກໂມຍກ່ອນ. ຮ້ອນ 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 ຖອດເສື້ອກະສາບກ່ອນ. ຜັກກໍໄດ້ເທົ່າແລ້ວລະພີ່ນ້ອງເອີຍ. ປາ ແຕ່ໜຶ້ງມາກໍເຄິ່ງຈົນຈະເປື່ອຍພີ່ນ້ອງເອີຍ. ດຽວລໍເບິ່ງເພິ່ນຕຶກປາມາກ່ອນບັດນີ້ກະ. ດຽວມາບັດນີ້ຂ້ອຍກໍຊິໄດ້ມາຕົ້ມປາກ່ອນພີ່ນ້ອງເອີຍ ຕົ້ມປາຄໍນະ ປາຄໍແລ້ວກໍປາປຸກຕົວໜຶ່ງ ຕົ້ມກັບແຈ່ວ ໜຶ້ງຜັກນະ. ເກີດຊະກ່ອນ. ເປັນລູກກໍຊື້ປະມານນີ້ ຊື້ຫຼາຍແຊບຫຼາຍ ຊື້ໜ້ອຍແຊບໜ້ອຍ. ດຽວຊິໄດ້ໃຫ້ອັນບ່າວໄໝຂຶ້ນໄປຄ້າງຂຶ້ນກ່ອນ. ດຽວຊິໄດ້ເອົາໝໍ້ໃຫ້ບ່າວໄໝຄ້າງຂຶ້ນກ່ອນ. ດຽວຂ້ອຍຊິໄດ້ມາຫາຊອກເກັບປາກ່ອນເດີ ຊອກເກັບປາຄໍນະ. ໝໍ້ກະພົດພໍດີ ດຽວຊິໄດ້ເທາະປາລຸກກ່ອນພີ່ນ້ອງເອີຍ. ຊິໄດ້ປົງໝໍ້ກ່ອນພີ່ນ້ອງເອີຍ ບັດນີ້ນະ. ຕັ້ງຄລິດກ່ອນ. ກິນຫຼາຍບໍ່? ຈຳບໍ່? ຜັກຊິກ່ອນ. ອ້າວ ແມ່ກະເບີກໍມາຕອມບາດນີ້. ອັນນີ້ກະມາພີ່ນ້ອງ ມາກິນເຂົ້ານຳເດມາ ປົ່ນປາກັບໜຶ້ງຜັກນຳເດ ເພິ່ນຢາກກິນເຂົ້າລະ. ມາພີ່ນ້ອງ ຕຳແຈ່ວ. ອັນນີ້ກະຂ້ອຍກະພໍດີກິນເຂົ້າກະໄດ້ຢາແລ້ວເນາະ ກະຊິໄດ້ມາຂໍປິດຄລິບເລີຍພີ່ນ້ອງເອີຍ. ຄລິບນີ້ຂ້ອຍກະໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງສ່ຳນີ້ ຄລິບໜ້າພໍ້ກັນໃໝ່ເດີພໍ່ແມ່ພີ່ນ້ອງເດີ. ກະຂໍຂອບບຸນຂອບຄຸນຫຼາຍໆ ທີ່ເຂົ້າເບິ່ງອັນຄລິບແມ່ນ້ອງແຕນແຕ່ຕົ້ນຈົນຈົບ ແມ່ນ້ອງແຕນກະຂໍຂອບຄຸນຫຼາຍໆເດີພໍ່ແມ່ພີ່ນ້ອງເດີ. ດຽວຂ້ອຍກະຊິໄດ້ຂໍຕົວພັກຜ່ອນກ່ອນພີ່ນ້ອງເອີຍ ບັດນີ້ກະ.